USDT ແມ່ນຫຍັງ ແລະ ກົນໄກການສ້າງເປັນແບບໃດ? ດຽວຈະມາສະຫຼຸບໃຫ້ຟັງ. USDT ແມ່ນສະກຸນເງິນດິຈິຕອນປະເພດໜຶ່ງທີ່ຈັດຢູ່ໃນສະກຸນເງິນຂອງ Stablecoin ສ້າງຂຶ້ນໂດຍບໍລິສັດ Tether. ຈຸດປະສົງສ້າງຂຶ້ນເພື່ອຫຼຸດຜ່ອນຄວາມຜັນຜວນ ແລະ ເປັນໂຕກາງໃນການແລກປ່ຽນລະຫວ່າງເງິນຟຽດ ແລະ ໂລກຂອງຄຣິບໂຕ, ເຮັດໃຫ້ເທຣດເດີຫຼາຍໆຄົນເຂົ້າເຖິງໂລກຂອງຄຣິບໂຕ ແລະ ການເທຣດໄດ້ງ່າຍ. ກົນໄກການສ້າງເປັນແບບໃດ? ກົນໄກການສ້າງຂອງ USDT ແມ່ນໃຊ້ເງິນໂດລາເປັນການຄ້ຳປະກັນ. ຖ້າວ່າບໍລິສັດ Tether ຈະສ້າງ USDT ຂຶ້ນມາ, ຕ້ອງໃຊ້ເງິນໂດລາເຂົ້າມາຄ້ຳປະກັນ. 1 USDT ມີຄ່າເທົ່າກັບ 1 ໂດລາ ຫຼື ອາດຈະຫຼຸດລື່ນກັນເລັກນ້ອຍຕາມຄ່ານິຍົມ. ຂັ້ນຕອນການຖອນຄືນເຮັດແນວໃດ? ເມື່ອມີຄົນຢາກປ່ຽນຈາກ USDT ກັບມາເປັນໂດລາແທ້ໆ, ຜູ້ໃຊ້ນຳເອົາຫຼຽນ USDT ສົ່ງຄືນບໍລິສັດ Tether. ບໍລິສັດຈະທຳການເຜົາ, ເບີນ ຫຼື ນຳເອົາຫຼຽນ USDT ຈຳນວນນັ້ນອອກຈາກລະບົບຂອງບລັອກເຊນ. ສິ່ງນີ້ເຮັດໃຫ້ການຄວບຄຸມປະລິມານໄດ້ຄົງທີ່. ເຊິ່ງຂັ້ນຕອນການສ້າງ ແລະ ໂອນ USDT ຈຳເປັນຕ້ອງໃຊ້ລະບົບຂອງບລັອກເຊນ ແລະ ມີຫຼາຍບລັອກເຊນທີ່ຮອງຮັບການໂອນຂອງ USDT ເຊັ່ນ Tron TRC20, Ethereum ERC20 ແລະ BNB Binance Smart Chain BEP20, ເຊິ່ງເຮັດໃຫ້ການໂອນຂ້າມເຄືອຂ່າຍໄດ້ໄວ ແລະ ມີຄ່າທຳນຽມທີ່ຕ່ຳ. ເຮົາສາມາດໂອນໄປເຊນອື່ນ ແລະ ສາມາດເກັບມູນລະຄ່າໄດ້.